ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ການຍິງເຈົ້າໜ້າທີ່ຕຳຫຼວດສອງຄົນໃນເມືອງພໍພັງກາ ໃນລັດວິກຕໍເຣຍ ໄດ້ກໍ່ໃຫ້ເກີດຄຳຖາມກ່ຽວກັບການອອກໃບອະນຸຍາດ ແລະ ການເປັນເຈົ້າຂອງປືນໃນອອສເຕຣເລຍ. ເກືອບ 30 ປີນັບຕັ້ງແຕ່ການສັງຫານໝູ່ໃນພອດອາເທີ ໃນທັສເມເນຍ, ຜູ້ຊ່ຽວຊານກ່າວວ່າ ເຮົາມີອາວຸດທີ່ຖືກຕ້ອງຕາມກົດໝາຍ 25% ຫຼາຍກວ່າທີ່ຜ່ານມາໃນອອສເຕຣເລຍ ແລະ ຜູ້ສະໜັບສະໜູນເປັນຫ່ວງວ່າກົດໝາຍຂອງເຮົາໄດ້ຖືກເຊາະເຈືອນ ຫຼື eroded. ເຮເລນາ ຄຣິຊນາມູທີ ເບິ່ງວ່າ ກົດໝາຍປືນຂອງອອສເຕຣເລຍເປັນແນວໃດໃນປັດຈຸບັນ. Australians are very, very proud of their gun laws, but there is a level of complacency in the community that everything's absolutely fine. There is a ຊາວອອສເຕຣເລຍພູມໃຈຫຼາຍກັບກົດໝາຍກ່ຽວກັບປືນຂອງເຂົາເຈົ້າ, ແຕ່ມີລະດັບຄວາມລະເລີຍໃນຊຸມຊົນວ່າທຸກສິ່ງທຸກຢ່າງເປັນໄປດ້ວຍດີ. ມີການເຊາະເຈືອນ ຫຼື erosion ດ້ານກົດໝາຍປືນໃນອອສເຕຣເລຍ ແລະ 97% ຂອງຊາວອອສເຕຣເລຍບໍ່ມີປືນແທ້ໆ. ນັ້ນແມ່ນ ທິມ ຄວິນ ປະທານຂອງ Gun Control Australia. ລາວເວົ້າວ່າການເຊາະເຈືອນ ຫຼື erosion ດ້ານກົດໝາຍປືນໃນອອສເຕຣເລຍໃນຫຼາຍປີ ນັບຕັ້ງແຕ່ການສັງຫານໝູ່ທີ່ພອດອາເທີ. We need to make sure that governments and police and everybody who has some sort of jurisdiction over this are protecting that 97 ພວກເຮົາຕ້ອງໃຫ້ແນ່ໃຈວ່າລັດຖະບານ ແລະ ຕຳຫຼວດ ແລະ ທຸກຄົນທີ່ມີສິດອຳນາດໃນເລື່ອງນີ້ ກຳລັງປົກປ້ອງ 97% ຂອງຊາວອອສເຕຣເລຍ ແລະ ບໍ່ຍອມແພ້ຕໍ່ການລັອບບີປືນ ຫຼື gun lobby. ນັ້ນຄືທັດສະນະທີ່ ສະຕີເວັນ ເບັນໂດ ຜູ້ຈັດການຂອງ The Australian Gun Safety Alliance ແລະ ທີ່ປຶກສາອາວຸໂສຂອງ The Alana and Madeline Foundation ທີ່ຖືກຈັດຕັ້ງຂຶ້ນເພື່ອລະລຶກເຖິງ ອາລານາ ແລະ ແມເດລິນ ມິແຄັກ ຜູ້ທີ່ໄດ້ຖືກຂ້າຕາຍຢ່າງໜ້າເສົ້າ ຕອນທີ່ອາຍຸພຽງ 6 ປີ ແລະ 3 ປີ ໃນການສັງຫານໝູ່ທີ່ພອດອາເທີ ໃນປີ 1996 ພ້ອມກັບແມ່ຂອງເຂົາເຈົ້າ ແລະ ອີກ 32 ຄົນ. ມິສເຕີ ເບັນໂດ ກ່າວວ່າ ກຸ່ມລັອບບີປືນໃນອອສເຕຣເລຍທີ່ປະສົບຄວາມສຳເລັດໃນການໂຕ້ຖຽງກົດໝາຍປືນທີ່ເຂັ້ມແຂງຂຶ້ນເປັນເວລາຫຼາຍສິບປີ. We now have over 4 million registered firearms in Australia, and we have a very aggressive gun lobby that ບັດນີ້ພວກເຮົາມີອາວຸດປືນທີ່ຈົດທະບຽນຫຼາຍກວ່າ 4 ລ້ານກະບອກໃນອອສເຕຣເລຍ ແລະ ພວກເຮົາມີກຸ່ມລັອບບີປືນທີ່ເຂັ້ມແຂງ ທີ່ມີແຫຼ່ງຊັບພະຍາກອນຢ່າງດີ, ມີລະບຽບ, ມີອິດທິພົນຫຼາຍ ແລະ ພະຍາຍາມທີ່ຈະເຮັດໃຫ້ມີປືນຫຼາຍຂຶ້ນສຳລັບຜູ້ຄົນຫຼາຍກວ່າເກົ່າ. SBS News ໄດ້ຕິດຕໍ່ໄປຫາກຸ່ມສະໜັບສະໜູນປືນ The Shooting Industry Foundation of Australia ສຳລັບເລື່ອງນີ້, ແຕ່ເຂົາເຈົ້າບໍ່ສາມາດສະແດງຄວາມຄິດເຫັນໄດ້ທັນທີ. ບໍ່ວ່າໃນກໍລະນີໃດ, ສະພາບການຂອງກົດໝາຍປືນໃນອອສເຕຣເລຍແມ່ນຊັບຊ້ອນ, ເພາະລັດຖະບານຂອງລັດ ແລະ ເຂດປົກຄອງມີໜ້າທີ່ຮັບຜິດຊອບຕາມລັດຖະທຳມະນູນສຳລັບກົດໝາຍອາວຸດປືນສ່ວນໃຫຍ່, ຊຶ່ງເຮັດໃຫ້ກົດໝາຍສອດຄ່ອງກັນນັ້ນເປັນເລື່ອງຍາກເປັນເວລາດົນນານແລ້ວ. ຫຼັງຈາກເຫດການທີ່ພອດອາເທີ, ລັດຖະບານທຸກລັດ ຊຶ່ງໄດ້ຮັບການຊຸກຍູ້ຈາກນາຍົກລັດຖະມົນຕີ ຈອນ ຮາວາດ ໄດ້ທຳການປະຕິຮູບກົດໝາຍອາວຸດຂອງອອສເຕຣເລຍຄັ້ງໃຫຍ່, ໄດ້ອອກກົດໝາຍທີ່ຮູ້ຈັກກັນວ່າ ຂໍ້ຕົກລົງເລື່ອງອາວຸດແຫ່ງຊາດ ຫຼື National Firearms Agreement ແລະ ຈັດຕັ້ງການຊື້ປືນຄືນຄັ້ງໃຫຍ່. ດຣ. ອາລິສ ກຣັນດີ ເປັນຜູ້ຂຽນຮ່ວມຂອງລາຍງານຫຼາຍສະບັບກ່ຽວກັບການຄວບຄຸມປືນໂດຍສະຖາບັນອອສເຕຣເລຍ ຫຼື The Australian Institute. ນາງເວົ້າວ່າ ຜູ້ຄົນບໍ່ອາດຮູ້ວ່າບັດນີ້ມີປືນໃນອອສເຕຣເລຍຫຼາຍກວ່າກ່ອນພອດອາເທີ, ປະມານໜຶ່ງກະບອກຕໍ່ເຈັດຄົນໃນປະເທດ, ເຖິງແມ່ນວ່າເປັນການຍາກທີ່ຈະຮູ້ຈຳນວນທີ່ແນ່ນອນ. Our research found that most firearms are in metropolitan areas, which I think would surprise most people, especially because there's someone who lives in metropolitan ການຄົ້ນຄວ້າຂອງພວກເຮົາພົບວ່າ ອາວຸດສ່ວນຫຼາຍແມ່ນຢູ່ໃນເຂດເມືອງໃຫຍ່, ຊຶ່ງຂ້າພະເຈົ້າຄິດວ່າຈະເຮັດໃຫ້ຄົນສ່ວນຫຼາຍແປກໃຈ, ໂດຍສະເພາະມີບາງຄົນທີ່ອາໄສຢູ່ໃນຊິດນີ ທີ່ມີອາວຸດປືນທີ່ຈົດທະບຽນຫຼາຍກວ່າ 380 ກະບອກ. ທິມ ຄວິນ ເວົ້າວ່າ ລາວຮູ້ຈັກບາງຄົນຢູ່ໃນເຂດນອກເມືອງຊິດນີທີ່ເປັນເຈົ້າຂອງອາວຸດປືນຫຼາຍກວ່າ 300 ກະບອກຢູ່ໃນເຮືອນຂອງເຂົາເຈົ້າ. That's a problem because they become somewhere for a gun to be stolen from, and it puts more ນັ້ນເປັນບັນຫາ ເພາະວ່າມັນກາຍເປັນບ່ອນທີ່ປືນຈະຖືກລັກເອົາໄປ ແລະ ມັນເຮັດໃຫ້ມີປືນຫຼາຍຂຶ້ນໃນຊຸມຊົນ, ຊຶ່ງໝາຍຄວາມວ່າຈະມີໂອກາດຫຼາຍຂຶ້ນສຳລັບເຫດການທີ່ເກີດຂຶ້ນຈາກຜູ້ຄົນເຫຼົ່ານີ້. ຄົນເຫຼົ່ານີ້ບໍ່ໄດ້ເປັນນັກສະສົມປືນ. Western Australia ເປັນລັດດຽວທີ່ຈຳກັດຈຳນວນອາວຸດປືນທີ່ບາງຄົນສາມາດຊື້ໄດ້, ຊຶ່ງສູງສຸດ 10 ກະບອກ. ດຣ. Grundy ກ່າວວ່າ ມັນບໍ່ໄດ້ໝາຍຄວາມວ່າບໍ່ມີໃຜສາມາດຊື້ອາວຸດໄດ້ຫຼາຍກວ່າ 10 ກະບອກ, ມັນພຽງແຕ່ໝາຍຄວາມວ່ານັ້ນເປັນການຕັ້ງຄ່າມາດຕະຖານເທົ່ານັ້ນ. ແຕ່ນັ້ນບໍ່ໄດ້ໝາຍຄວາມວ່າເປັນບັນຫາສະເໝີໄປ. Samara McPhedran ເປັນນັກຄົ້ນຄວ້າທີ່ Griffith University. ນາງໄດ້ຈັດພິມບົດຄວາມໃນວາລະສານ Conversation ທີ່ກ່າວວ່າ ເຖິງແມ່ນວ່າຈຳນວນໃບອະນຸຍາດປືນ ແລະ ປືນທີ່ເປັນເຈົ້າຂອງຢ່າງຖືກກົດໝາຍໄດ້ເພີ່ມຂຶ້ນເປັນເວລາຫຼາຍສິບປີ, ແຕ່ການໃຊ້ອາວຸດໃນທາງທີ່ຜິດກໍໄດ້ຫຼຸດລົງເປັນເວລາດົນນານກວ່ານັ້ນ. ນາງເວົ້າວ່າການຄາດຕະກຳທີ່ກ່ຽວຂ້ອງກັບອາວຸດປືນໄດ້ເລີ່ມຫຼຸດລົງໃນຕົ້ນປີ 1980 ແລະ ໄດ້ຫຼຸດລົງເລື້ອຍໆໃນອັດຕາດຽວກັນຫຼັງຈາກເຫດການ Port Arthur ແລະ ຍັງຢູ່ໃນລະດັບຕ່ຳ ແລະ ຊົງໂຕຢູ່ໃນທຸກວັນນີ້. ແລ້ວໃຜເປັນຜູ້ຄອບຄອງອາວຸດປືນ ແລະ ຕາມປົກກະຕິແລ້ວ ໃຜມີໃບອະນຸຍາດໃຫ້ມີປືນ? ກ່ອນອື່ນທຸກເຂດອຳນາດສານມີໃບອະນຸຍາດໃຫ້ເດັກນ້ອຍອາຍຸພຽງ 12 ປີໃຊ້ອາວຸດປືນໄດ້ຢ່າງຖືກກົດໝາຍ. ໜ່ວຍງານ The Tasmanian Police Firearms Service ກ່າວວ່າ ນັ້ນເປັນການອະນຸຍາດໃຫ້ເຂົາເຈົ້າໄດ້ຮັບຄຳແນະນຳໃນການໃຊ້ອາວຸດຢ່າງປອດໄພ ພາຍໃຕ້ການດູແລຄວບຄຸມ. ແຕ່ໂດຍທົ່ວໄປແລ້ວ, ຖ້າຫາກຄົນທີ່ມີອາຍຸສູງກວ່າ 18 ປີຢາກມີໃບອະນຸຍາດປືນ, ເຂົາເຈົ້າຕ້ອງມີເຫດຜົນທີ່ແທ້ຈິງ. ເຫດຜົນທີ່ແທ້ຈິງເຫຼົ່ານັ້ນອາດຮວມເຖິງການມີສ່ວນຮ່ວມໃນສະໂມສອນ ຫຼື ການແຂ່ງຂັນກິລາຍິງປືນ, ການຄວບຄຸມສັດຕູພືດ ຫຼື ການລ່າສັດເພື່ອການພັກຜ່ອນຢ່ອນອາລົມ, ການຜະລິດເບື້ອງຕົ້ນສຳລັບກະສິກອນ ແລະ ຜູ້ຄົນທີ່ສົນໃຈໃນການສະສົມອາວຸດໂບຮານ ແລະ ອາວຸດເກົ່າ. ຢ່າງໃດກໍຕາມ, ສຳລັບໜ່ວຍງານບາງບ່ອນ, ບົດບັນຍັດກ່ຽວກັບເຫດຜົນທີ່ແທ້ຈິງເຫຼົ່ານີ້ ເປີດຫົນທາງໃນການສະແຫວງຫາຜົນປະໂຫຍດ ແລະ New South Wales ເປັນພຽງລັດດຽວທີ່ໃນປັດຈຸບັນນີ້ມີຂໍ້ກຳນົດສຳລັບການທົດສອບວ່າ ຜູ້ມີໃບອະນຸຍາດກຳລັງໃຊ້ອາວຸດຂອງເຂົາເຈົ້າດ້ວຍເຫດຜົນທີ່ແທ້ຈິງຫຼືບໍ່ ທີ່ເຂົາເຈົ້າບອກວ່າເຂົາເຈົ້າຕ້ອງການປືນ. ຮ່າງກົດໝາຍໃໝ່ໄດ້ຖືກສະເໜີໃນສະພາຂອງລັດນັ້ນ, ຊຶ່ງໄດ້ຮັບການສະໜັບສະໜູນຈາກລັດຖະບານ Minns ທີ່ຈະປ່ຽນກົດໝາຍ ເພື່ອວ່າເຫດຜົນທີ່ແທ້ຈິງສຳລັບການເປັນເຈົ້າຂອງປືນ ແມ່ນຮວມເຖິງການມີໃບອະນຸຍາດລ່າສັດເພື່ອການອະນຸລັກ ຫຼື Conservation Hunting Licence. Steven Bendo ກ່າວວ່າ ຮ່າງກົດໝາຍການລ່າສັດເປັນສິ່ງທີ່ໂຫດຮ້າຍ. So-called conservation hunting bill that's been introduced by the Shooters Party into the New South Wales Parliament is a outrage. ຮ່າງກົດໝາຍທີ່ເອີ້ນວ່າການລ່າສັດເພື່ອການອະນຸລັກ ຫຼື Conservation Hunting ທີ່ຖືກສະເໜີໂດຍ Shooters Party ໃນລັດຖະສະພາ New South Wales ເປັນສິ່ງທີ່ຮັບບໍ່ໄດ້ ແລະ ມັນຮວມເຖິງຫຼາຍສິ່ງເຊັ່ນ ສິດທິທີ່ຈະລ່າສັດ. ເຂົາເຈົ້າຢາກມີລັດຖະມົນຕີກະຊວງການລ່າສັດ. ເຂົາເຈົ້າຢາກມີໜ່ວຍງານການລ່າສັດໃໝ່ ທີ່ຈະເປັນໜ່ວຍງານການຄ້າທີ່ຈ່າຍໂດຍລັດຖະບານສຳລັບການລ່າສັດ. ສຳລັບ ດຣ. Grundy ຄວາມເປັນຫ່ວງອີກຢ່າງໜຶ່ງແມ່ນຄວາມກ້າວໜ້າທາງເທັກໂນໂລຈີໃນການຜະລິດປືນ. 3D printed firearms are a major concern. The technology is relatively cheap. To get one of the more sophisticated 3D printers is a few thousand dollars. ອາວຸດປືນທີ່ຖືກພິມ 3D ເປັນບັນຫາຫຼັກ. ເທັກໂນໂລຈີມີລາຄາຖືກຫຼາຍທີ່ຈະໄດ້ເຄື່ອງພິມ 3D ທີ່ທັນສະໄໝດ້ວຍເງິນບໍ່ເທົ່າໃດພັນໂດລາ. ມີພຽງແຕ່ສອງລັດໃນອົດສະຕຣາລີທີ່ແຜນຜັງປືນ 3D ເປັນສິ່ງທີ່ຜິດກົດໝາຍ, ນັ້ນແມ່ນ New South Wales ແລະ Tasmania. ແລະ ດ້ວຍສ່ວນນ້ອຍໆທີ່ເພີ່ມຈາກອິນເຕີເນັດ, ມັນງ່າຍທີ່ຈະຜະລິດປືນທີ່ພິມດ້ວຍ 3D ແລະ ສິ່ງທີ່ເປັນຫ່ວງຄືກັນນັ້ນ ແມ່ນວ່າມັນງ່າຍທີ່ຈະທຳລາຍປືນ 3D. Steven Bendo ກ່າວວ່າ ຜູ້ສະໜັບສະໜູນກຳລັງເຮັດສິ່ງທີ່ເຂົາສາມາດເຮັດໄດ້ເພື່ອປະເຊີນກັບບັນຫາເຫຼົ່ານີ້. The police all around Australia are very concerned about 3D and privately made firearms. They've established a national task force which briefed ຕຳຫຼວດທົ່ວອອສເຕຣເລຍເປັນຫ່ວງຫຼາຍກ່ຽວກັບປືນ 3D ແລະ ອາວຸດທີ່ຜະລິດເອງ. ເຂົາເຈົ້າໄດ້ຈັດຕັ້ງງານສະເພາະກິດແຫ່ງຊາດ, ຊຶ່ງໄດ້ແນະນຳພວກເຮົາ ແລະ ອົງການສາທາລະນະສອງສາມແຫ່ງ ກ່ຽວກັບຄວາມເປັນຫ່ວງຂອງເຂົາເຈົ້າ ແລະ ພວກເຮົາກຳລັງທຳງານກັບລັດຖະບານອອສເຕຣເລຍ ເພື່ອພະຍາຍາມຂັດຂວາງຂະບວນການນັ້ນ. ຄວາມເປັນຫ່ວງສຸດທ້າຍສຳລັບຜູ້ສະໜັບສະໜູນ ບໍ່ແມ່ນພຽງແຕ່ຕົວເລກເທົ່ານັ້ນ, ແຕ່ແມ່ນຕຳແໜ່ງຂອງປືນ. ດຣ. Grundy ກ່າວວ່າ ຄວາມສອດຄ່ອງຫຼາຍຂຶ້ນລະຫວ່າງລັດ ຈະຊ່ວຍໄດ້ຫຼາຍໃນການຈັດການເລື່ອງອາວຸດປືນໃນປະເທດ ແລະ ພະຍາຍາມຈະຕໍ່ສູ້ກັບການລັກຂະໂມຍປືນ ແລະ ການເປັນເຈົ້າຂອງປືນໂດຍຜູ້ຄົນທີ່ບໍ່ມີໃບອະນຸຍາດ. ນາງເວົ້າວ່າ ການມີທະບຽນລະດັບຊາດຄວນເປັນສ່ວນໜຶ່ງຂອງການປະຕິຮູບປືນໃນສະພາບການຫຼັງຈາກ Port Arthur, ແຕ່ມັນຍັງບໍ່ໄດ້ເກີດຂຶ້ນ. Well, it's nearly 30 years later and we still don't have one. It was the Attorney General's department who was responsible for creating it, and their timeline said that it would be launched ເກືອບ 30 ປີຕໍ່ມາ ແລະ ພວກເຮົາຍັງບໍ່ທັນມີມັນເທື່ອ. ພະແນກໄອຍະການສູງສຸດເປັນຜູ້ຮັບຜິດຊອບໃນການສ້າງມັນ ແລະ ເສັ້ນເວລາຂອງເຂົາເຈົ້າລະບຸວ່າມັນຈະເສັດສິ້ນພາຍໃນປີ 2028. ບັດນີ້ມັນຢູ່ທີ່ Home Affairs. ພວກເຮົາເປັນຫ່ວງວ່າມັນຍັງເປັນເວລາອີກບໍ່ດົນ ແລະ ທຸກສິ່ງທຸກຢ່າງສາມາດເກີດຂຶ້ນໄດ້ໃນປີເຫຼົ່ານັ້ນ. ເນື້ອເລື່ອງໂດຍ Helena Krishnamurthy ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.